ໂອເຄເນາະ ສະບາຍດີ 10 ຢູເຊີ ດຽວອີກຈັກໜ້ອຍເນາະ ອີກປະມານຈັກ 2 ນາທີ ດຽວເຮົາມາວິເຄາະກຣາຟໄປນຳກັນ. ເຊິ່ງແຕ່ລະຄົນເນາະ ບໍ່ຮູ້ວ່າມື້ນີ້ເປັນຈັ່ງໃດ ໄດ້ເຂົ້າຕະຫຼາດລະບໍ່ ໄດ້ເທຣດລະບໍ່ເນາະ ມີກຳໄລກັນຢູ່ບໍ່? ໄດ້ ພາດອໍເດີໜຶ່ງອະ ເກືອບຈະໄມ່ ຫ້າອໍເດີຕິດອະ. ໂອເຄ ຄ່ອຍວິເຄາະໄປ ເຮົາຫວັງແຕ່ເອົາຫ້າໄມ້ຕິດ ເອົາກ່ອງລາງວັນຢ່າງດຽວບໍ່ໄດ້ເນາະ ບໍ່ໄດ້ຫ້າໄມ້ຕິດກະຢ່າ ຂໍພຽງແຕ່ ໂອ້ ເຮົາມີກຳໄລກະພໍລະ ໂອເຄລະ. ມາ ດຽວຈັກໜ້ອຍດາ ຮອບນີ້ຕຸ້ຍຈະບໍ່ໄດ້ໃຊ້ຕົ້ນທຶນຫຼາຍດາ ຕຸ້ຍກະຄືເອົາມາ 100 ເນາະ ເປັນຫຍັງຄືເອົາມາ 100 ດຽວເຮົາມາປັ່ນເບິ່ງ ປັ່ນເນາະ ວ່າຈະໄດ້ບໍ່ ປັ່ນໃນງົບ 100 ນີ້ ເຊິ່ງໃນການເທຣດຮອບນີ້ເນາະ ຈະເບິ່ງຈາກຕະຫຼາດນະ ຕຸ້ຍຈະບໍ່ໄດ້ຄູນເງິນ ແຕ່ວ່າຈະໃຊ້ຫຼັກການໃນການເທຣດແບບໄປສອງໄມ້ ອອກໄປສອງໄມ້ ແລ້ວເບິ່ງກັນວ່າຈະລອດບໍ່. ເຊິ່ງເອົາງົບມາ 100 ນີ້ນະ ເປັນງົບທີ່ຍອມຮັບຄວາມສ່ຽງໄດ້ ແລ້ວກະເອົາກຳໄລມັນມາປັ່ນຕໍ່ຊື່ໆເນາະ ອັນນີ້ບໍ່ໄດ້ ຖ້າວ່າພາດ ມັນກະຖືວ່າເຮົາກັບມາຢູ່ໃນຈຸດເກົ່າ ກະຄືບວກສູນ. ວ່າມື້ເຊົ້ານີ້ຕຸ້ຍເທຣດໄປສາມອໍເດີ ເທຣດໄປສາມອໍເດີ ແລ້ວບວກມາປະມານຢູ່ 100 ເນາະ ຂ້ອຍກະເລີຍ ໂອເຄ ຊັ້ນດຽວລອງເອົາ 100 ນີ້ມາເທຣດໄປຕໍ່ ວ່າມັນຈະໄດ້ເທົ່າໃດ ມັນຈະທຳກຳໄລໄດ້ຢູ່ບໍ່ ດຽວມາເບິ່ງກັນ ຈະເທຣດໃນກຣາຟຂອງ BTC ດາ. ໂອ້ ມື້ນີ້ຮູ້ສຶກວ່າຄົນເຂົ້າໜ້ອຍແທ້ ມີດຕິ້ງມີບັນຫາບໍ່ເນາະ ຫຼືເຂົ້າບໍ່ໄດ້. ມາ ດຽວລໍຈັກໜ້ອຍເດີ ອໍເດີຕໍ່ໄປ. ສຳລັບໃຜທີ່ ໂອເຄ ເຂົ້າມາແລ້ວເນາະ ບໍລິຫານຕົ້ນທຶນ ຖ້າວ່າທຸກຄົນຢາກຈະເທຣດແບບຄູນເງິນກະໄດ້ເນາະ ວາງແຜນວ່າທຸກຄົນຈະເດີນເງິນແບບໃດ ດ້ວຍຕົ້ນທຶນທີ່ທຸກຄົນມີ. ແຕ່ສຳລັບຕຸ້ຍ ຕຸ້ຍບອກເລີຍວ່າຕຸ້ຍຈະບໍ່ໄດ້ຄູນເງິນເດ້ ບໍ່ໄດ້ແບບໃຊ້ພາດແລ້ວຄູນເງິນ ເວລາພາດນີ້ຈະໄປສະເໝີເລີຍ ດ້ວຍງົບ 100. ເຊິ່ງແນ່ນອນເນາະ ຫຼັກການຂອງການບໍລິຫານເງິນອີ່ຫຍັງຕ່າງເນີ້ຍ ກະມີຫຼາກຫຼາຍຮູບແບບ ຢູ່ທີ່ວ່າທຸກຄົນແຕ່ລະຄັ້ງທຸກຄົນຈະເລືອກໃນແບບໃດ ແຕ່ລະຮູບແບບມັນມີຄວາມສ່ຽງທີ່ແຕກຕ່າງກັນ ແລະກະຜົນລັບທີ່ມັນແຕກຕ່າງກັນ. ໃຜທີ່ໂອເຄ ຖ້າວ່າຄູນເງິນເນາະ ຂໍ້ດີຂອງການຄູນເງິນກະຄື ຖ້າເຮົາ ອັດຕາຊະນະຂອງເຮົາບໍ່ຫຼາຍ ພາດສາມສີ່ໄມ້ ເຮົາວິນໄມ້ທີຫ້າ ເຮົາກະມີກຳໄລ. ແຕ່ຖ້າວ່າບໍລິຫານເງິນທີ່ ຄືທີ່ຂ້ອຍຈະເຮັດນີ້ ຖ້າວ່າພາດສາມສີ່ໄມ້ເນາະ ແລ້ວວິນໄມ້ໃດ ວິນສອງໄມ້ເນີ້ຍ ມັນຈະບໍ່ໄດ້ກຳໄລ ມັນຈະຍັງຂາດທຶນຢູ່. ແຕ່ຖ້າວ່າເຮົາ ອັດຕາຊະນະຂອງເຮົາເນີ້ຍ ວິນເຖິງສີ່ໄມ້ເນາະ ກຳໄລເນີ້ຍມັນຈະໄດ້ມາຫຼາຍ. ມາ ດຽວປັບເງິນເດີ ປັບເງິນ ດຽວຈະໄປຢູ່ທີ່ 15 ດອນ ໃນກຣາຟຂອງ BTC ດຽວມາເບິ່ງກັນ ຈະເປັນຈັ່ງໃດ. ຕອນນີ້ກະຖືວ່າກຣາຟມັນດັນລາຄາລົງມາເນາະ ແຕ່ວ່າຖ້າເບິ່ງຈາກແທ່ງທຽນເນີ້ຍ ສອງແທ່ງຂຽວທີ່ຜ່ານມານີ້ກະປິດເປັນສະຫຼັບເນາະ ຢູ່ໃນຫົວຈັງຫວະທີ່ມັນສະຫຼັບຢູ່. ສະນັ້ນໃນຈັງຫວະນີ້ເນາະ ເອົ້າ ຟ້າວຂຶ້ນແທ້. ໂອເຄ ອໍເດີນີ້ຊື້ຄັ້ງໜຶ່ງເດີ ຕາມສະຫຼັບໄປ. ເພາະໃນຈັງຫວະທີ່ມັນລົງເນາະ ໃນອະດີດເນີ້ຍ ເຫັນບໍ່ ມັນລົງມັນກະສະຫຼັບເປັນຂຽວຢູ່ສອງຈັງຫວະ. ສະນັ້ນ ອໍເດີນີ້ກະເລີຍວ່າ ໂອເຄ ຕາມໄປທີ່ຝັ່ງຊື້ ຫຼິ້ນໃນຕາມພຶດຕິກຳເກົ່າຂອງມັນ. ເພາະວ່າທີ່ຜ່ານມາມັນລົງຢູ່ ແຕ່ວ່າມັນລົງແບບສະຫຼັບໃນຈຸດທີ່ເຮົາກຳລັງຈະອອກອໍເດີ ກະເລີຍໂອເຄ ຕາມມັນໄປເລີຍ. ໄມ້ນີ້ໄປບໍ່ຫຼາຍເນາະ 15 USDT. ດຽວເບິ່ງກັນ. ໂອເຄ ຫຼັງຈາກທີ່ໄປ 15 ໄດ້ມາຢູ່ທີ່ 29.25 ເນາະ ຈະໄປຕໍ່. ໂຕນີ້ຈະໄປຕໍ່ກະຄື 29.25 ເອົາທັງຕົ້ນທຶນ ແລະກະກຳໄລຂອງແທ່ງກ່ອນໜ້ານີ້ໄປ. ຖ້າວ່າພາດກະຄືເຮົາຈະເສຍຢູ່ 15 ຖ້າວ່າວິນກະຄືເຮົາຈະໄດ້ກຳໄລມາຢູ່ທີ່ 32 ເລີຍ 12 ເລີຍ. ອໍເດີນີ້ຜ່ານເດີ. ຈະບໍ່ໄດ້ອອກທຸກໄມ້ ຈະບໍ່ໄດ້ອອກທຸກອໍເດີ ຈະພະຍາຍາມລໍຈັງຫວະເອົາ. ສະບາຍດີຄົນທີ່ເຂົ້າມາໃໝ່ເດີ. ໃຜທີ່ເຂົ້າມາແລ້ວເນາະ ມາໃນກຣາຟຂອງ BTC ເດີ. ກະຂ້ອຍຢູ່ໃນກຣາຟຂອງ BTC ເທຣດໃນກຣາຟຂອງ BTC. ໂອ້ໂຫ ສະຫຼັບມາສາມໄມ້ ໄມ້ນີ້ປ່ຽນເນາະ ດີແຕ່ວ່າບໍ່ອອກ ຖ້າວ່າອອກນີ້ ຂ້ອຍຄິດວ່າກຣາຟມັນຈະຫຼິ້ນສະຫຼັບ ແຕ່ວ່າເນື່ອງຈາກວ່າລັງເລແດ່. ມາ ດຽວເຮົາມາເບິ່ງກັນໃນໄມ້ນີ້ເຮົາເນາະ ດຽວເບິ່ງກັນໃນໄມ້ນີ້ ແລ້ວກະຈັງຫວະນີ້ ວ່າເຮົາຈະເປັນຕາອອກອໍເດີບໍ່. ໂອເຄ ອໍເດີນີ້ຕາມຊື້ເດີ້ ອໍເດີນີ້ຊື້ຂຶ້ນໄປບາດໜຶ່ງ ຄືວ່າເປັນຫຍັງ ຄືວ່າຊື້ຢູ່ເນາະ ໃນຈັງຫວະນີ້ ແມ່ນຢູ່ວ່າແທ່ງກ່ອນໜ້ານີ້ມັນມີແຮງຂາຍທີ່ມັນດັນລາຄາລົງມາ ແຕ່ວ່າມາເບິ່ງທີ່ວ່າສາມແທ່ງກ່ອນໜ້ານີ້ທີ່ມັນມີແຮງຊື້ທີ່ດັນລາຄາຂຶ້ນມາເນີ້ຍ ຄ່ອນຂ້າງຈະເປັນແທ່ງທຽນທີ່ແຮງຊື້ຊັດເຈນ ແລະ ອີກຢ່າງ ສິ່ງທີ່ຕຸ້ຍເບິ່ງອີກຈຸດໜຶ່ງກໍຄືອະດີດຂອງມັນໃນຈຸດນີ້ ສາມຂຽວແດງໜຶ່ງ ແລ້ວມັນຈະເປັນຂຽວຕໍ່ອີກໃນແທ່ງຕໍ່ໄປ ກໍເລີຍວ່າອໍເດີນີ້ເຮັດໃຫ້ຕຸ້ຍນັ້ນຕາມໄປທີ່ຝັ່ງຊື້. ໂອເຄ ສວຍເນາະ ວິນໄປສອງໄມ້ ໄດ້ກຳໄລມາ 42. ຫຼັງຈາກທີ່ເຮົາວິນສອງໄມ້ປຸບ ຈະກັບມາດຳເນີນທີ 15 ອອກໄປສອງໄມ້ເທົ່ານັ້ນເນາະ ເອົາຕົ້ນທຶນແລ້ວກໍກຳໄລໄປສອງໄມ້ ຖ້າວິນໄມ້ທີສອງກໍຄືເຮົາກັບມາດຳເນີນປົກກະຕິ. ດຽວໄປກັນຕໍ່. ໂອເຄ ອໍເດີນີ້ຊື້ອີກຄັ້ງໜຶ່ງເດີ້ ແຮງຊື້ຍັງດັນລາຄາຂຶ້ນໄປໃນຊ່ວງທ້າຍໆຢູ່ເນາະ ສະນັ້ນຈັງຫວະນີ້ຊື້ຂຶ້ນໄປ. ເບິ່ງກັນວ່າດ້ວຍແຮງຊື້ທີ່ມັນດັນລາຄາຂຶ້ນມາໃນຈັງຫວະນີ້ ຈະຂຶ້ນມາຫາຖານຂອງມັນໃນຈຸດນີ້ບໍ່? ອະດີດກໍຖືວ່າສາມຂຽວທີ່ຜ່ານມານີ້ມັນກໍມີມາຢູ່ໃນໃກ້ໆເນາະ ສະນັ້ນດຽວເບິ່ງກັນໃນຈັງຫວະນີ້. ເອົາ MACD ກໍຖືວ່າຕັດກັນ ຈັງຫວະນີ້ກໍງາມເລີຍລະ ໂອເຄ ຖືວ່າສວຍ ນີ້ ໄດ້ມາແລ້ວສາມອໍເດີ. ໄປກັນຕໍ່ເດີ້ ໄປກັນຕໍ່. ອໍເດີນີ້ຈະໄປທີ່ 39.25. ຈັງຫວະນີ້ບໍ່ອອກເດີ້ ຈັງຫວະນີ້ບໍ່ອອກເນາະ. ຖ້າວ່າເຮົາເບິ່ງຈາກອະດີດ ແມ່ນຢູ່ວ່າກຣາຟມັນເຄີຍຫຼິ້ນສາມຂຽວແດງໜຶ່ງ ແລ້ວມັນຈະຂຶ້ນຂຽວຕໍ່ ແຕ່ຢ່າລືມວ່າໃນຈັງຫວະນີ້ຄືມັນໃກ້ກັບໂຊນທີ່ເປັນຖານແນວຕ້ານເນາະ. ຖ້າວ່າຕາມຊື້ຂຶ້ນໄປ ຖາມວ່າສ່ຽງບໍ່? ສ່ຽງຢູ່ແລ້ວ. ແທ່ງໂຕນີ້ເປັນແທ່ງທຽນທີ່ມີແຮງຂາຍໃນແທ່ງກືນກິນໃນບໍລິເວນທີ່ມັນເປັນຖານແນວຕ້ານເນາະ. ສະນັ້ນໃນຈຸດນີ້ ຖ້າຫາກວ່າຕາມຊື້ຂຶ້ນໄປ ມັນສ່ຽງເກີນໄປ. ຖ້າວ່າຂາຍ ເຮົາກໍຍັງບໍ່ໝັ້ນໃຈ ຜ່ານໄປກ່ອນ. ໂອເຄ ຖືວ່າດັນລາຄາລົງມາເນາະ. ສະນັ້ນໃນການເທຣດ ພະຍາຍາມ ຖ້າວ່າຈຸດໃດທີ່ເຮົາບໍ່ໝັ້ນໃຈແທ້ໆ ເຮົາເຫັນວ່າມັນສ່ຽງເນາະ ເຮົາລັງເລ ເຮົາກໍຜ່ານ. ການຜ່ານບໍ່ຈຳເປັນຕ້ອງເສຍດາຍ ວ່າອໍເດີນີ້ ຄິດເອົານາ ມັນຕ້ອງລົງ ບໍ່ເນາະ ຄິດເສຍດາຍມັນ. ຈຸດໃດທີ່ເຮົາຜ່ານແລ້ວກໍຄືຜ່ານເລີຍ. ໂອເຄ ມາ ດຽວເບິ່ງໃນຈັງຫວະນີ້ເດີ້. ໂອເຄ ນິ່ງແບບນີ້ຕາມຊື້ທຸກຄົນເດີ້ ຊື້ເດີ້. ຄືໃນກໍລະນີນີ້ເນາະ ອິນດິເຄເຕີ ແລະກະລາຄາປິດໃນແທ່ງທຽນນີ້ນະ ມັນຫ່າງຈາກ moving average ນີ້ກະຄ່ອນຂ້າງວ່າຈະຫຼາຍຢູ່ເນາະ. ລາຄາປິດແທ່ງແດງກ່ອນໜ້ານີ້ ມັນຫ່າງຈາກອິນດິເຄເຕີໂຕນີ້ moving average ນີ້ເນາະ. ໃນກໍລະນີທີ່ລາຄາປິດມັນຫ່າງຈາກເສັ້ນໂຕນີ້ເນາະ ສ່ວນຫຼາຍມັນຈະກັບເຂົ້າໄປຫາ moving average ນີ້ຄືເກົ່າເນາະ. ສະນັ້ນ ອໍເດີເນີ້ຍ ກໍເລີຍວ່າເປັນສາເຫດທີ່ຕຸ້ຍນັ້ນຕັດສິນໃຈໃນການຕາມຊື້. ເອົາ ໂອເຄ ສວຍ ປິດຈະງາມໆເນາະ. ຖືວ່າອອກໄປສີ່ໄມ້ເນາະ ອອກໄປສີ່ໄມ້. ເອົາ ປັບເງິນເດີ້ ດຽວໄປກັນຕໍ່ ຈະກັບມາດຳເນີນທີ 15 ຄືເກົ່າ. ຈັງຫວະນີ້ຜ່ານເດີ້ ຈັງຫວະນີ້ຜ່ານເນາະ. ຄືຖ້າມັນມີແຮງຂາຍທີ່ດັນລາຄາລົງມາຫຼາຍກວ່ານີ້ນີ້ຕາມຂາຍ ແຕ່ຈັງຫວະນີ້ກໍຄື ໂອກາດທີ່ມັນຈະຂຶ້ນໄປອີກສາມຂຽວໃນແທ່ງຕໍ່ໄປເນີ້ຍມີເນາະ. ແຕ່ຖ້າແທ່ງຕົວນີ້ປຶບ ຕາມອິນດິເຄເຕີຂອງ moving average ແລ້ວ ມີແຮງຂາຍທີ່ດັນລາຄາລົງມາເກີນ 50% ອໍເດີນີ້ຂ້ອຍຂາຍແນ່ນອນ. ແຕ່ຈຸດນີ້ກໍຄືດັນລາຄາລົງມາຢູ່ ແຕ່ວ່າດັນລາຄາລົງມາໜ້ອຍດຽວ ກໍເລີຍວ່າ ໂອເຄ ປ່ອຍຜ່ານມັນໄປກ່ອນ. ສາມຂຽວບໍ່? ໂອເຄ ລົງມາຊ່ວງທ້າຍເນາະ. ມາ ດຽວມາເບິ່ງກັນຕໍ່ໃນອໍເດີນີ້. ດັນລາຄາລົງມາບໍ່? ດຽວເບິ່ງໃນປະມານ 5 ວິເດີ. ໂອເຄ ອໍເດີນີ້ຊື້ທຸກຄົນເດີ ຊື້ຂຶ້ນໄປ. ກະມາເບິ່ງເນາະ ຄືວ່າເປັນຫຍັງຄືວ່າຊື້ໃນຈັງຫວະນີ້ ສັງເກດເຫັນເນາະ ຖ້າວ່າ ໂອເຄ ຂ້ອຍລໍຖ້າວ່າແທ່ງຕົວນີ້ມັນລົງມານີ້ນະ ຫຼຸດອິນດິເຄເຕີຂອງ Moving Average ນີ້ລົງມາແລ້ວ ກາຍແທ່ງຂຽວຕົວນີ້ລົງມານີ້ ໂອເຄ ຕາມຄາດ ແຕ່ວ່າມັນລົງມາບໍ່ໄດ້ ແຮງຊື້ທີ່ດັນຂຶ້ນໄປໃນຊ່ວງທ້າຍ ກະໂອເຄ ຕາມຊື້ຂຶ້ນໄປ. ດຽວມາເບິ່ງນຳກັນ ປິດຈັອບບໍ່? ສວຍໆ ຈັງຫວະນີ້ ຈັດໄປ ງາມໆ ບໍ່? ກະຖືວ່າພະຍາຍາມເນາະ ຖ້າວ່າກຣາຟມັນນິ່ງແບບນີ້ ມັນກະຈະເທຣດງ່າຍ ແຕ່ກະເບິ່ງໃນຊ່ວງພຶດຕິກຳຂອງຕະຫຼາດໃນຊ່ວງທ້າຍແດ່. ປັບເງິນເດີ. ອໍເດີນີ້ຜ່ານເດີ ແທ່ງມັນນ້ອຍເກີນໄປ. ໃຜທີ່ວິເຄາະໄດ້ຈັ່ງໃດກະອອກໄດ້ເນາະ ແຕ່ວ່າໂຕນີ້ຂໍຜ່ານໄປກ່ອນ ເພາະວ່າໃນຊ່ວງ 5-6 ວິນີ້ແທ່ງມັນນ້ອຍເນາະ ກະເລີຍວ່າ ໂອເຄ ໜ້າຈະບໍ່ມີການເຄື່ອນທີ່ ກະເລີຍວ່າຜ່ານ. ເວລາທີ່ຄົນເຂົ້າເທຣດຄືກັນ ພະຍາຍາມແບບໃຈເຢັນໆເນາະ ນິ່ງໆເຂົ້າໄວ້ໃນການເທຣດ. ຖ້າວ່າຈຸດໃດທີ່ເຮົາເຫັນວ່າມັນບໍ່ໂອເຄ ເຮົາກະຜ່ານ. ມັນສະວິງເກີນໄປບໍ່ ຫຼືມັນນິ່ງເກີນໄປບໍ່ ກະບໍ່ເທຣດ. ດຽວເບິ່ງໃນອໍເດີນີ້ເດີ ຖ້າວ່າມັນຫຼຸດໂຕທີ່ວ່າໂລເດີມຂອງມັນໃນຈຸດນີ້ນະ ໂອກາດທີ່ລົງມາຕໍ່ໄດ້ມັນກະມີ ແຕ່ຖ້າວ່າຫຼຸດ ແຕ່ກະຕ້ອງບໍ່ຍາວເກີນໄປນະ ບໍ່ຫ່າງຈາກອິນດິເຄເຕີຂອງ Moving Average ຫຼາຍເກີນໄປ ຈຶ່ງຈະຕາມຂາລົງມາ. ຜ່ານເດີ ແທ່ງໂຕນີ້ມັນແດງທີ່ນ້ອຍເນາະ ແດງຢູ່ກະຈິງ ແຕ່ວ່າແດງທີ່ນ້ອຍ ແລ້ວກະບໍ່ສາມາດທີ່ຈະຫຼຸດໃນຈຸດນີ້ລົງມາໄດ້ ກະເລີຍວ່າຜ່ານໄປກ່ອນ. ເອົາ ໃຜວິເຄາະຈັ່ງໃດກະມາຕິດຕາມນຳກັນ. ຕຸ້ຍເຊື່ອວ່າມີຄົນອອກອໍເດີໃນຈັງຫວະນີ້. ໂອ້ໂຫ ຂຶ້ນໄປງາມເລີຍ. ຈັດໄປ ຈັດໄປ. ໂອ້ໂຫ ຊື້ນີ້ກິນເຕັມເນາະ ແຕ່ຫາກກະບໍ່ຮູ້ວ່າມັນຈະຂຶ້ນໃນຊ່ວງນັ້ນ ກະເລີຍວ່າ ເອົ້າ ດຽວເບິ່ງ ມັນຂຶ້ນຍາວໃນແທ່ງໂຕນີ້ ແລ້ວເບິ່ງ. ຂະຫຍັບຂຶ້ນໄປບໍ່? ກັບລົງມາແບບນີ້. ໂອເຄ ອໍເດີນີ້ຜ່ານກ່ອນເດີ ຄືຍັງລົງມາຕໍ່ຢູ່. ຄືທາງດ້ານຂອງ Moving Average ເນາະ ທີ່ວ່າມັນຍັງແທ່ງໂຕນີ້ລົງມາຢູ່ ແຕ່ວ່າມັນຢາກຫ່າງຈາກໂຕນີ້ຫຼາຍໜ້ອຍໜຶ່ງເນາະ. ຖ້າວ່າຕາມຊື້ຂຶ້ນໄປ ໂອກາດທີ່ຈະລົງມາໃນທີ່ນີ້ກະມີ. ກະເລີຍວ່າອີກຢ່າງ ເສັ້ນໂຕນີ້ມັນໄປໃນທິດທາງທີ່ວ່າໄປແນວຂະໜານ ກະເລີຍວ່າບໍ່ອອກຊະ ບໍ່ອອກ. ເອົາ ດຽວລໍໄປ. ນີ້ເລີ່ມມາລະ. ໂອເຄ ແຕ່ກະຍັງປິດຂຽວໄດ້. ດຽວເບິ່ງຈັງຫວະນີ້ເນາະ. ຈັງຫວະນີ້ຖ້າວ່າມັນຢູ່ລະດັບນີ້ ແລະ ຍັງບໍ່ຫ່າງຈາກອິນດິເຄເຕີຫຼັກນີ້ ລາຄາປິດຂອງມັນກະມີໂອກາດທີ່ເຮົາຈະຕາມຊື້ຂຶ້ນໄປຕໍ່ໄດ້. ແຕ່ໃຫ້ງານ ດຽວມາເບິ່ງນຳກັນ. ໜຶ່ງ ສອງ ໂອເຄ ອໍເດີນີ້ຊື້ເດີ. ອໍເດີນີ້ຈັດໄປທີ່ຝັ່ງຊື້ເດີ. ຖາມວ່າລາຄາປິດໃນແທ່ງທຽນໂຕນີ້ນະ ຫ່າງຈາກອິນດິເຄເຕີຫຼາຍບໍ່? ກະບໍ່ໄດ້ຫ່າງກັນຫຼາຍ. ສະນັ້ນ ອໍເດີນີ້ຕາມຊື້ຂຶ້ນມາອີກໜຶ່ງອໍເດີ. ກະດຽວມາເບິ່ງກັນວ່າມັນຈະດັນລາຄາຂຶ້ນມາຕໍ່ໄດ້ບໍ່ເນາະ ໃນຈັງຫວະນີ້. ເພາະວ່າເບິ່ງຈາກທີ່ມັນຂຶ້ນມານີ້ກະ ດຽວມາລຸ້ນກັນ. ເອົາ ວ່າຈັ່ງໃດ? ອຶບ ໂອເຄ ສວຍ ງາມໆ ພໍ່ເນາະ. ຖືວ່າເຮົາອອກໄປຫົກອໍເດີໃນຮອບນີ້ ອອກໄປຫົກອໍເດີ ກຳໄລຢູ່ທີ່ 145 ດອນ. ຕົ້ນທຶນທີ່ເອົາເຂົ້າມາກໍຄື 100 ດອນ. ດຽວຈະເອົາປະຫວັດໃຫ້ເລີຍພໍ່ເນາະ. ອັດຕາຊະນະມື້ນີ້ຖືວ່າຮ້ອຍເລີຍ, ບໍ່ມີອໍເດີທີ່ສະເໝີ ແລ້ວກໍບໍ່ມີອໍເດີທີ່ພາດ. ເທຣດຮອບເຊົ້າສາມອໍເດີ, ມາຮອບແລງນີ້ຫົກອໍເດີ. ກໍຖືວ່າງາມໆ. ໃຜທີ່ຕາມພໍ່ເນາະ ກໍມີກຳໄລ. ຄືຂໍ້ດີຂອງການທີ່ເດີນເງິນແບບນີ້ນະ ທຸກຄົນຈະສັງເກດເບິ່ງເວລາທີ່ຂ້ອຍໄປ ເຫັນບໍ່? ໄມ້ແລກໄປ 15 ວິນ ໄດ້ມາ 29.25 ໄປອີກ ຖ້າເຮົາວິນປຶບ ຈະກັບມາເດີນເງິນ 15 ກໍຄືຈະເທຣດໂດຍການທີ່ເຮົາອອລອິນໄປສອງໄມ້, ໄມ້ແລກວິນ ເອົາທັງກຳໄລ ເອົາທັງຕົ້ນທຶນທີ່ໄປຕໍ່. ຖ້າຫາກວ່າເຮົາວິນເຖິງສອງອໍເດີຕິດເນາະ ກຳໄລມັນຈະໄດ້ຫຼາຍ ມັນຈະໄດ້ຫຼາຍເນາະ. ຈາກທີ່ເຮົາວິນມາສອງໄມ້ຕິດນີ້ ເຮົາຈະໄດ້ກຳໄລມາທີ່ 40 ປາຍ ໂດຍຕົ້ນທຶນຂອງເຮົາກໍຄື 25 15 ເນາະ ເຮົາຫັກຕົ້ນທຶນໄປແລ້ວ. ແຕ່ວ່າຮອບນີ້ຄືໄປຫົກອໍເດີເນາະ ກຳໄລມາທີ່ 145 ດອນ. ໂອເຄ ທຸກຄົນລອງສະຫຼຸບມາເບິ່ງວ່າມີກຳໄລກັນຢູ່ບໍ່? ບອກເລີຍວ່າຮອບນີ້ງາມໆເນາະ ຊື້ຢ່າງດຽວ. ຈັງຫວະນີ້ຊື້ຢ່າງດຽວ ບໍ່ມີອໍເດີຂາຍເລີຍ. ລອງເບິ່ງເນາະວ່າມີຄົນບວກນຳຢູ່ບໍ່? ຂອບໃຈຫຼາຍ ຕາມເປົ້າ. ການຄືຕື່ມແທ້ ບວກໄປ ກະແນ່ນອນເນາະ ຊ່ວງຈັງຫວະນີ້ກະຖືວ່າເທັກນິກເຮົາຖືວ່າເອົາເລື່ອງຢູ່ ແລ້ວກະບໍ່ໄດ້ອອກທຸກໄມ້ເນາະ. ຈຸດໃດທີ່ບໍ່ໝັ້ນໃຈ ຂ້ອຍກໍບໍ່ໄດ້ອອກ. ທຸກຄົນຈະເບິ່ງເລີຍ ຂ້ອຍຈະຂ້າມບໍ່? ສ່ວນຫຼາຍນີ້ກະຂ້າມໄປແດ່ ບໍ່ໄດ້ອອກອໍເດີແບບຕິດໆກັນ. ໄປອີກສອງອໍເດີ. ມາ ດຽວມາເບິ່ງກ່ອນວ່າທຸກຄົນມີກຳໄລກັນແລ້ວບໍ່? ບວກ 29 ໂອເຄ ແບບນີ້ຕີເລີຍ. ໂອ້ໂຫ ກະຖືວ່າຍັງຄົງແບບອັດຕາຊະນະຂອງມື້ເຊົ້ານີ້ໄດ້ຮ້ອຍເລີຍເນາະ ໄດ້ 100% ເລີຍ ຍັງຄົງໄວ້. ມາ ດຽວກະໄປຕໍ່ອີກຈັກສອງສາມອໍເດີກໍໄດ້ເນາະ. ແຕ່ວ່າຖ້າໂອເຄ ຖ້າໃຜທີ່ຈະໄປຕໍ່ກະຍອມຮັບຄວາມສ່ຽງໃນຈຸດນີ້ນຳກັນ ເພາະວ່າແນ່ນອນເນາະ ການທີ່ເຮົາໄປຕໍ່ກະບໍ່ຮູ້ວ່າເຮົາຈະວິເຄາະໄດ້ຫຼືບໍ່ເນາະ ຫຼືວ່າການເຂົ້າອໍເດີຂອງເຮົານີ້ຍັງຈະແມ່ນຍຳຫຼືບໍ່. ສະນັ້ນ ຖ້າເຮົາໄປຕໍ່ ເຮົາກໍຕ້ອງຍອມຮັບ ແລະກະບໍ່ແມ່ນວ່າເຮົາວິນຫຼາຍແລ້ວເຮົາຊິເພີ່ມເງິນຂຶ້ນໄປເລື້ອຍໆເນາະ. ໃຫ້ເຮົາຢູ່ໃນແຜນຂອງເຮົາ ເຮົາຄິດວ່າເຮົາເດີນເງິນແບບໃດ ກໍໃຫ້ຢູ່ໃນແຜນຂອງເຮົາ. ແບບວ່າ ເຮົາ ອັດຕາຊະນະເຮົາວິນມາຫຼາຍໄມ້ ຈາກທີ່ເຄີຍໄປ 10 ປຶບ ໄປ 50 ໄປ 100 ແບບນີ້ບໍ່ໄດ້ເດ້. ເວລາຜ່ານມາເຮົາວິນມາຫ້າຫົກໄມ້ຕິດ ບໍ່ເຫຼືອຫຍັງເລີຍ ແທບວ່າບໍ່ມີຄວາມໝາຍຫຍັງເລີຍ ນີ້ບໍ່ເອົາ. ມາ ດຽວມາເບິ່ງ ດຽວມາເບິ່ງໃນຈັງຫວະນີ້ເດີ້. ນີ້ ປຶບ ໂອເຄ ອໍເດີນີ້ຜ່ານເດີ້ ອໍເດີນີ້ຜ່ານໄປກ່ອນເນາະ. ໂອ້ ລົງມາຊ້ຳ ອໍເດີນີ້ຜ່ານເດີ້. ຄືຖ້າມັນລົງມາຕັ້ງແຕ່ແລກນີ້ ວ່າຈະຕາມອະດີດຂອງມັນກໍຄືຢູ່ໃນບໍລິເວນນີ້ເນາະ ເຫັນບໍ່? ໃນຈຸດນີ້ນະ ຈຸດທີ່ເລີ່ມອອກອໍເດີທຳອິດນະ ເຫັນບໍ່? ມັນສະຫຼັບມາເນີ້ຍ ຂຽວໜຶ່ງໄມ້ ແລ້ວມາເປັນແດງ ແລ້ວຂຽວ ແລ້ວແດງອີກ ມັນຈະຂຶ້ນໄປເປັນຂຽວ ມັນຈະຄືກັບອະດີດຂອງມັນບໍ່? ແຕ່ວ່າມັນລົງມາໃນຊ່ວງທ້າຍ ກໍເລີຍວ່າບໍ່ໄດ້ອອກໄປ. ດຽວເບິ່ງວ່າມັນຈະຂຶ້ນໄດ້ບໍ່? ຖ້າມັນຂຶ້ນບໍ່ໄດ້ກໍຖືວ່າເປັນໂຊກດີຂອງເຮົາທີ່ເຮົາບໍ່ໄດ້ອອກໄປ. ໂອເຄ ເອົາ ຂຶ້ນບໍ່ໄດ້ ດີລະທີ່ວ່າບໍ່ໄດ້ອອກ. ດຽວໄປກັນຕໍ່ເດີ້. ດຽວມາເບິ່ງໃນຈັງຫວະນີ້ ພະຍາຍາມໃນຈຸດໃດທີ່ເຮົາບໍ່ໝັ້ນໃຈ ເຮົາກໍຜ່ານໆໄປ. ໂອ້ ໂຕນີ້ບໍ່ໄປທຸກຄົນເດີ້ ບໍ່ໄປ. ເປັນຫຍັງຄືວ່າບໍ່ໄປ? ໃນຈຸດນີ້ຄືລັງເລ ຢ້ານມັນຈະມີແຮງຂາຍທີ່ມັນເລີ່ມສະສົມເຂົ້າມາ, ຢ້ານມີໂອກາດມັນຈະພັກໂຕຂຽວຢ່າງໜຶ່ງຈັງຫວະເທົ່ານັ້ນ ແລ້ວມັນກໍຈະລົງມາແດງຕໍ່ເລື້ອຍໆ. ແລະ ອີກໃຈໜຶ່ງກໍຄື ຢ້ານວ່າກຣາຟມັນຈະຫຼິ້ນເປັນແທ່ງຄູ່ເນາະ ກໍເລີຍວ່າຜ່ານໄປກ່ອນ. ຈຸດໃດທີ່ເຮົາເບິ່ງແລ້ວເຮົາບໍ່ໝັ້ນໃຈ ເຮົາກໍຜ່ານ. ຫຼິ້ນເປັນແທ່ງຄູ່. ໂອເຄ ບາດນີ້ກັບຂຶ້ນໄປລະ. ດຽວເບິ່ງເດີ ດັນລາຄາລົງມາຕໍ່ຊ້ຳ. ໂອເຄ ອໍເດີນີ້ຂາຍເດີ ດັນລາຄາລົງມາຕໍ່ເນາະ ແຕ່ວ່າມັນບໍ່ໄດ້ຫ່າງຈາກອິນດິເຄເຕີຂອງ Moving Average ຫຼາຍ. ເອົ້າ ອໍເດີນີ້ຂາຍເດີ ເຖິງວ່າຈະມີແຮງຊື້ທີ່ດັນລາຄາຂຶ້ນໄປຊ່ວງທ້າຍ ບໍ່ເປັນຫຍັງ. ດຽວເບິ່ງກັນໃນຈັງຫວະນີ້ເນາະ ເພາະວ່າເຫັນວ່າແຮງຂາຍທີ່ມັນດັນລາຄາລົງມານີ້ ກະລົງມາຫຼາຍສົມຄວນຢູ່ໃນຊ່ວງນັ້ນ. ອໍເດີນີ້ດຽວເບິ່ງກັນວ່າມັນຈະດັນລາຄາລົງມາຕໍ່ໄດ້ບໍ່? ກະມີໂອກາດ ຖ້າມັນຍັງຢູ່ໃນຮູບແບບ ຫຼືວ່າພຶດຕິກຳເກົ່າ ແພັດເທີນເກົ່າທີ່ວ່າມັນຫຼິ້ນແທ່ງຄູ່. ເອົ້າ ຕຶບ ໂອເຄ ມາ ໄມ້ໜຶ່ງຜ່ານ ໄປຕໍ່ເດີ ອໍເດີນີ້ໄປໄມ້ທີສອງ ຈະໄປ 15 ຄືເກົ່າ. ເວລາທີ່ພາດຈະເດີນສະເໝີ ຖ້າເຮົາພາດຫຼາຍໄມ້ກະ ເຮົາບໍ່ໄດ້ຄູນເງິນ ເວລາພາດມັນຈະບໍ່ໄດ້ເສຍຫຼາຍ. ອໍເດີນີ້ຜ່ານເດີ ເອົານີ້ຜ່ານໄປກ່ອນເນາະ. ຖ້າຫາກວ່າເບິ່ງໃນອີກຮູບແບບໜຶ່ງ ມັນຢາກຈະ ຖ້າເບິ່ງທອດແທ່ງໂຕນີ້ມັນປິດເປັນແດງບໍ່? ແລ້ວທຸກຄົນສັງເກດເລີຍເນາະ ແທ່ງທຽນໃນຊ່ວງສຸດທ້າຍມັນມີການເຄື່ອນທີ່ໄປທາງໃດ ມັນມັກຈະໄປທາງນັ້ນ. ມັກຈະໄປທາງນັ້ນ. ຖ້າວ່າແທ່ງໂຕນີ້ເປັນແດງປຸບ ແທ່ງຕໍ່ໄປເຮົາໄປເບິ່ງ ສັງເກດເບິ່ງການເຄື່ອນທີ່ຂອງແທ່ງທຽນໃນຈັງຫວະສຸດທ້າຍເດີ ວ່າມັນໄປຟາກໃດ. ຄືແທ່ງໂຕນີ້ຄືກັນບໍ່? ຊ່ວງທ້າຍມັນມີແຮງຊື້ທີ່ດັນລາຄາຂຶ້ນໄປ ມັນກະຂຶ້ນໄປເປັນຂຽວບໍ່? ແລະ ໃນແທ່ງໂຕນີ້ຄືກັນບໍ່? ໃນຊ່ວງທ້າຍໆ ມັນຍັງມີແຮງຊື້ທີ່ດັນລາຄາຂຶ້ນໄປ ແທ່ງຕໍ່ມານີ້ມັນກະຍັງຂຶ້ນມາເປັນຂຽວ ແລະ ແທ່ງໂຕນີ້ກະຄືກັນ. ສະນັ້ນດຽວເບິ່ງໃນຈັງຫວະນີ້ເນາະ ຫ້າສຸດທ້າຍກຣາຟເຄື່ອນທີ່ທາງໃດ ໄວຕິງໄປທາງໃດ ຈັດໄປຝັ່ງນັ້ນ. ໂອ້ ຜ່ານ ໂຫ ນ້ອຍເກີນໄປ ນ້ອຍເກີນໄປ ມັນກະໄປຍາກນະ ມັນເປັນແທ່ງທີ່ສະເໝີເລີຍ ການເຄື່ອນທີ່ຂອງມັນນີ້ບໍ່ໄປໃສເລີຍ. ດຽວເຮົາມາເບິ່ງກັນຕໍ່ວ່າແທ່ງກີ້ນີ້ເນາະ ໂອເຄ ມັນມີການເຄື່ອນທີ່ອີກໜ້ອຍໜຶ່ງ ເຮົາກໍຈະໄປ ແຕ່ວ່ານີ້ຄືເປັນແທ່ງແບບນ້ອຍເລີຍ ສະເໝີເລີຍເນາະ ບໍ່ບວກແລ້ວກໍບໍ່ລົບເລີຍແທ່ງໂຕນີ້ ກໍເລີຍວ່າບໍ່ໄດ້ອອກໄປ. ແຕ່ເຮົາຊູມເຂົ້າໄປໃກ້ໆ ມັນຈະເຫັນໄສ້ທຽນທາງດ້ານລຸ່ມເນາະ ເຫັນບໍ່? ມັນຈະເຫັນໄສ້ທຽນທາງດ້ານລຸ່ມ ກຣາຟມັນເຄື່ອນທີ່ຂຶ້ນໄປ. ດຽວມາເບິ່ງເດີ ອໍເດີນີ້ ຫວັງວ່າກຣາຟມັນຈະບໍ່ນິ່ງເນາະ. ໂອເຄ ມາ. ໂອເຄ ອໍເດີນີ້ຊື້ເດີ ທັນກັນບໍ່? ອໍເດີນີ້ຊື້ຂຶ້ນໄປເດີ. ເປັນຫຍັງຄືວ່າຊື້ເນາະ? ຄືຕຸ້ຍບອກໄປວ່າຕາມຈັງຫວະການເຄື່ອນທີ່ຂອງຕະຫຼາດເນາະ ຕະຫຼາດໃນຈັງຫວະນີ້ກໍຄືມີການແບບດັນລາຄາຂຶ້ນໄປ ກໍເລີຍອໍເດີນີ້ຕາມໄປທີ່ຝັ່ງຊື້. ເອົາ ດຽວເບິ່ງນຳກັນວ່າມັນຈະຂຶ້ນໄປໄດ້ບໍ່ ຕາມຈັງຫວະ ຕາມການດັນລາຄາຂຶ້ນໄປໄດ້ບໍ່? ໂອ້ ນິ່ງເລີຍ ບໍ່ນິ່ງຊ້ຳ ລົງມາຊ້ຳນະ ເຫັນບໍ່? ນີ້ລະ ເວລາທີ່ເຮົາໄປຕໍ່ເນາະ ຖາມວ່າມີໂອກາດທີ່ຈະໄດ້ກຳໄລບໍ່? ກໍມີ. ຖາມວ່າມີໂອກາດທີ່ຈະຂາດທຶນບໍ່? ເຮົາກໍມີຄືກັນ. ມາ ດຽວໄປກັນຕໍ່ເດີ. ເອົາ 15 ໂຕນີ້ໄປ 15.222 ໂອເຄ ອໍເດີນີ້ຂາຍອີກຄັ້ງໜຶ່ງເດີ. ຈັງຫວະຂອງຕະຫຼາດມັນກໍຖືວ່າຍັງດັນລາຄາລົງມາແບບນິ່ງຢູ່ເລີຍ. ອໍເດີນີ້ຂາຍເດີ. ເອົາ ຊິກັບມາໄດ້ບໍ່? ວິນໃນຊ່ວງແລກຫົກໄມ້ ຊິພາດຊ່ວງທ້າຍສາມໄມ້ ພາດກະຢຸດພຸ້ນເນາະ ອໍເດີນີ້ພາດກະຢຸດ. ໄປຕໍ່ນີ້ເຮົາກະອາດຈະຂາດທຶນໄປ ໜ້າເລີຍ. ສະນັ້ນ ຖ້າເຮົາໄດ້ກຳໄລ ຖ້າເຮົາໄປຕໍ່ກໍຄືແບ່ງໄປໄດ້ ແບ່ງໄປລະດັບໜຶ່ງ ຂາດທຶນເລັກໆນ້ອຍໆ ເຮົາກໍຢຸດ ເຮົາກໍຈົ່ງຮັກສາກຳໄລໄວ້. ລົງມາບໍ່? ໂອເຄ ຢຸດໂດນດ້າ ເຫັນບໍ່? ເວລາທີ່ເຮົາໄປຕໍ່ເນາະ ກໍບໍ່ຮູ້ວ່າກຣາຟຈະເປັນຈັ່ງໃດ ແຕ່ຢ່າງໜ້ອຍຮອບນີ້ກໍຖືວ່າຍັງຄົງຮັກສາກຳໄລໄວ້ ກໍຄື 100 ດອດ ກໍຄືກຳໄລ 100% ຂອງຕົ້ນທຶນທີ່ເອົາເຂົ້າມາ ກໍຄື 100. ແລ້ວເວລາທີ່ພາດເນາະ ຂ້ອຍບໍ່ໄດ້ເດີນແບບຄູນເງິນເລີຍ. ຖ້າວ່າຄູນເງິນເນາະ ໄປສາມໄມ້ນີ້ ກຳໄລທີ່ເຮົາໄດ້ມາເນີ້ຍ ອາດຈະເຫຼືອຢູ່ແຕ່ເຫຼືອໜ້ອຍ ຫຼືອາດຈະບໍ່ ຕິດກັນສອງໄມ້ເນາະ ເພາະເຮົາໃຊ້ໃນການຄູນເງິນໄປສອງໄມ້ເນາະ. ໄມ້ແລກວິນ ເຮົາເອົາທັງຕົ້ນທຶນ ແລ້ວກໍເອົາທັງກຳໄລໄປເນີ້ຍ ວິນອີກໄມ້ທີສອງ ມັນຈະກຳໄລກັບຄືນມາແບບເນີ້ຍ. ເຮົາພາດສາມສີ່ໄມ້ຕິດ ກໍຈະບໍ່ເຮັດໃຫ້ເຮົາຂາດທຶນ. ພາດຫົກໄມ້ຕິດກໍຍັງບໍ່ຂາດທຶນ ຖ້າວ່າເທຣດແບບນີ້ ເຮົາວິນມາຫົກໄມ້ ເຮົາພາດອີກຫົກໄມ້ຕິດນີ້ກໍບໍ່ຂາດທຶນ. ໂອເຄ ສຳລັບຮອບນີ້ຈະປະມານ ໂອເຄ ບາຍບາຍ ຮອນດ້າ. ດຽວຮອບໜ້າ ດຽວມາວ່າກັນໃໝ່. ສຳລັບຮອບນີ້ ບາຍບາຍ.